ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກິດ ສາວນ້ອຍວັງສານເດີ. ມື້ນີ້ກິດກໍຍັງຢູ່ທີ່ເດີ່ນບຸນທຸກຄົນ. ມື້ນີ້ເປັນບຸນກິນຈຽງ. ມື້ນີ້ເປັນມື້ອັນ ໂອ້ຕາຍ ປະຕູນີ້. ມື້ນີ້ເປັນມື້ອັນ ມື້ກິນຂອງເຂົາເຈົ້າເນາະ ອູ້ເນາະ. ແມ່ນ. ລະກໍຄືມື້ອື່ນນີ້ຈະເປັນມື້ຫຼິ້ນແທ້ລະທຸກຄົນ. ລະກໍເລີຍວ່າຕ້ອງຊິໄດ້ໄປຊື້ເຄື່ອງມາກຽມໄວ້ ເພາະວ່າເຂົາເຈົ້າເລີ່ມມາໂຍນມາຄອນລະ ເລີ່ມມີຄົນມາຫຼາຍລະ ດຽວຊິເຂົ້າກິນບໍ່ພໍກັນ. ເອີຍ ອູ້ກໍມີເມນູໜຶ່ງອີກ ຄືເມນູອັນ ເຂົ້າປຸ້ນແມ່ນບໍ່? ອືດບັກຕິກ. ເອີ ຄົນບໍ່ຮູ້ຂັບນີ້ອືດແຮງເດ້. ສະບອຍກິກ ກິກເລັ່ງເລັ່ງວ່າຫັ້ນເນາະ. ເອີ ນີ້ ອັນນີ້ແມ່ນທາງລັດ ເພາະວ່າເຮົາຫັ້ນໄດ້ເອົາລົດໄປຈອດຢູ່ໜ້າຮ້ານທຸກຄົນ. ເຮົາເປັນແມ່ຄ້າ ເຮົາຕ້ອງລົງທາງນີ້. ເອີ ແມ່ນ. ຄືເຊັດເມນູເຂົ້າປຸ້ນທຸກຄົນ ເພາະວ່າມື້ອື່ນນີ້ເປັນມື້ບຸນແທ້ລະ. ບາງເທື່ອເຂົາເຈົ້າບໍ່ຢາກກິນເຝີເຂົ້າປຽກຫັ້ນນະ. ເອີ ເຮົາກໍໃສ່ເຂົ້າປຸ້ນຈັກເຄິ່ງໝໍ້ ເບິ່ງອັນມັນກ່ອນວ່າຂາຍດີບໍ່ຂາຍດີຫັ້ນນະ. ເອີ ຊື້ເລືອດມາຕົ້ມໄວ້ອີກມື້ອື່ນ. ມັນກໍເລີຍພາອູ້ອອກຕະຫຼາດ ເພາະວ່າບໍ່ມີລົດຢູ່ຮ້ານນະທຸກຄົນ. ບໍ່ມີໃຜເອົາລົດໄວ້ ມີແຕ່ລົດກິກ. ຊິຕົ້ມເລືອດໄວ້ຕອນແລງ ແລ້ວເອົາໃສ່ຕູ້ເຢັນໄວ້ຫັ້ນນະ. ເອີ ເອີອູ້ຊິເຮັດມາແຕ່ເຮືອນພຸ້ນຫວາ? ຮະ? ເອີອູ້ຊິເຮັດມາແຕ່ເຮືອນພຸ້ນຫວາ? ແມ່ນ. ປ່ອຍເອົາແຫຼະ ເຂົາຈື່ໜ້າເຮົາແຫຼະ ເອີອູ້. ເດີນີ້ເດີ ນີ້ເດີ ນີ້ເດີ. ເຂົາ ນີ້ເດີ ນີ້ເດີ ນີ້ເດີ. ໃຈຮ້າຍ ເອົາພວກຝາກລົດນີ້. ແມ່ນລະບໍ່? ກຸກກິກ ເອີອູ້ ໄອ້ຕານມາກັນຜິດກັນ. ມາຂາຍເຄື່ອງບຸນຈຽງປີນີ້ຄືແບບ ເກັ່ງພຸ້ນເນາະ. ເຂົາເຈົ້າເອົາແບບເຈົ້າຂອງທີ່ ເຂົາເຈົ້າແບບວ່າ ເອົາແຕ່ເງິນໂພດນະ ອີ່ຫຍັງກໍເປັນເງິນໝົດ ແບບບໍ່ອີ່ຕົນແມ່ຄ້າຄືເຮົາແດ່ຊີ້ນະ. ຄ່າຝາກເຄື່ອງກໍປະໂທດຄົນ. ຄັນລາຄາເຮົາງາມ ຄ່າອີ່ຫຍັງກໍແບບ ຄ່າຝາກລົດສະຕິກເກີໜຶ່ງກໍແບບອັນລະແສນຊີ້ນະ. ແລ້ວວັນນີ້ເຮົາເອົາເຄື່ອງຂຶ້ນຫຼາຍອັນລົດເນາະ. ເອີ ໄມ່ໄຫວ ອັນລະແສນ. ແລ້ວເຂົາຄືອອກກົດໃໝ່ ຄືໃຫ້ຕິດສະຕິກເກີໃສ່ລົດ. ແມ່ນ ແລ້ວບັດນີ້ເຮົາຕິດບໍ່ໄດ້ ເພາະວ່າລົດ ເຮົາຊິຕິດໃສ່ລົດໃຫຍ່ ລົດຈັກເຮົາ ບາງເທື່ອເຮົາຢາກຂຶ້ນລົດຈັກເດ້ຊີ້ນະ. ເອີ ນີ້ທາງໄປຕະຫຼາດ ອັນກ່ອນໄປຮອດສວນພູທອງ ກໍຄືທາງໄປບ້ານເຮົາເລີຍທຸກຄົນ ແມ່ນບໍ່ວະ? ກັບຄືນຫຼັງ ແຕ່ວ່າບໍ່ໄກເນາະ ເພາະວ່າແຖວນີ້ມັນເປັນແຖວເຂດຕົວເມືອງ ເນາະ. ແຕ່ວ່າ ອັນເດີ ແຕ່ລະເຮືອນເຂົາເຈົ້າກິນຈຽງໝົດນະມື້ນີ້ເນາະ. ເອີ ການຊຸມນຸມກັນແຫຼະ. ແມ່ນ ໂຕບໍ່ແມ່ນ ເມົາລະ ເລາະເອົາຕິເດ. ເມົາລະ ມາໄປແຕ່ຊ່ວຍພຸ້ນນະ. ແມ່ກຸກກິກຫັ້ນກໍເລາະກິນບຸນກິນຈຽງຕັ້ງແຕ່ຄືນວັນທີ 17 ພຸ້ນນະ. ພິລຶກຂະໜາດ ມັນກິນຈຽງໄກ່. ອັນ ເລາະວັນທີ 17 ຈົນມາຮອດມື້ນີ້ ຍັງມື້ອື່ນມື້ຮືອີກເດ້ຫັ້ນ. ນີ້ກິນມື້ສຸດທ້າຍແລ້ວ ຫວາ? ກິນຈຽງ ເອີ ກິນແບບ ກິນຂອງຫັ້ນນະ. ເອີ ແມ່ມີໂຕຊ້າງຕິດລົດຕະຫຼອດເລີຍ ຊ້າງກັບເສືອ ຂາດບໍ່ໄດ້. ຄືລົດອີ່ແມ່ຂອງແທ້ນະ. ນີ້ທຸກຄົນ ຂີ່ມາປະມານນີ້ກໍຊິຮອດລະ ແປັບດຽວ ຢ້ານຕຳໝາ. ອັນນີ້ຮ້ານຊຸດໂມ ບໍ່ຮູ້ວ່າປີນີ້ເຂົາຊິໃຫ້ເຊົ່າ ກົດເລກແດ່ເດີອູ້ ບໍ່ຢາກໃຫ້ມັນອືດແຮງນະ. ລົດຫຼາຍໆ ທຸກຄົນ ຕອນແລງ ແຕ່ວ່າມື້ນີ້ຄົນບໍ່ຫຼາຍປານໃດເລີຍ ບໍ່ຫຼາຍຄືກ່ອນແຕ່ລະມື້ ເພາະວ່າເຂົາເຈົ້າອັນນັ້ນ ເຂົາເຈົ້າກິນຈຽງ ສ່ວນຫຼາຍເຂົາບໍ່ໄດ້ອອກມາເລີຍ. KM ນີ້ ຮອດຕະຫຼາດເມືອງແລ້ວ ເອີ ຮອດຕະຫຼາດບ້ານເຮົາລະ. ອັນນີ້ແມ່ນຕະຫຼາດສົດ. ເຂົາຍັງບໍ່ເອົານັ້ນລົງມາເລີຍນະ. ເອົາຫຍັງ? ເອົາເລືອດ ເອົາໝູ. ມາໄວພຸ້ນຕິ. ກໍຊິຮອດ 5 ໂມງແລ້ວ. ຈະແມ່ນເຂົາເຈົ້າກິນຈຽງ ເຂົາເຈົ້າບໍ່ໄດ້ຄາຕິ. ແຮງຊິຄາບໍ່ ມື້ກິນຈຽງເນາະ. ໂອ້ ຄົນຍັງບໍ່ລົງຕະຫຼາດເນາະ. ເຂົາລົງຕະຫຼາດໝົດ. ມັນຍັງເຢັນຢູ່. ລົງໂລດນະ ຂ້າງມັນຕ່ຳ ລັອກຄໍໄດ້ໄໝ? ຕ່າງຈາກລົດໄປເປີດຂະໜາດເນາະ. ໄປ. ພໍໄດ້ຂາຍຢູ່. ເອົາ ມື້ອື່ນເຄີຍຊຸດມົ້ງຕິເຈົ້ານະ. ມື້ອື່ນບໍ່ນ້ອຍ ມື້ອື່ນພຸ້ນແຫຼະ. ມາຊື້ເຄື່ອງເຮັດເຂົ້າປຸ້ນຂາຍມື້ອື່ນ. ຊື້ເຂົ້າປຸ້ນມື້ອື່ນ. ມື້ອື່ນຈະມາອຸດໜູນ. ໂອເຄ ຂອບໃຈເດີ. ຢາກໄປບຸນຈຽງເມື່ອວານບໍ່ທັນນະ. ປີໜ້າກ່ອນ. ແມ່ນລະວະ. ຍັງບໍ່ໄດ້ຮອດກິນຊ້ຳຫັ້ນນະ. ບຸນກິນຈຽງ ໝາກປີ ອູ້ ບຸນກິນຈຽງເນາະ. ຮະ? ເສຍດາຍອັນ ເຊົາດອກມັນບໍ່ ເຊົາຫຍັງ? ເຊົາໝາກປີເມືອກ່ອນ ເສຍດາຍ. ຄົນມົ້ງນີ້ ອັນເຂົ້າປານີ້ເປັນອັນນັ້ນເລີຍເນາະ. ເປັນອາຫານຫຼັກເລີຍ. ອູ້ ເດ ອູ້ ໝາກປີງາມໆ. ເອົາໝາກປີ ອັນນີ້ປີປ່າ. ຖ້າຕະຫຼາດບໍ່ຄ່ອຍມີຄົນມາ. ໝາກປີເລີຍນະ ປີເຈົ້າອະ ໜ່ວຍເທົ່າໃດນີ້? ນີ້ຄືກັນຫວາ? ເອົາໂຕແບບນີ້ເອົາເນາະ. ເອົາລະ ນ້ອຍໆຫັ້ນເດ ນ້ອຍຍາວໆ. ແມ່ນ ແມ່ນ ເອົາຫົວດຽວເອົາຫວາ? ຫົວແຫຼະ. ເຮັດອູ້ເຮັດຫຼາຍຫວາ? ສະບອກກັບໄປເພື່ອສອງຫົວກັບໂຕເຈົ້າຈັບຫັ້ນເລີຍ. ເອົາຫົວນ້ອຍ ອັນນີ້ເນາະ. ເອົາຫົວເທົ່າໃດ? 15 ຄືກັນ. ເພື່ອມື້ອື່ນ ເອົາເດີກ່ອນ. ເຈົ້າ ໄປເຊັນເຂົ້າປຸ້ນຂາຍມື້ອື່ນ ແລ້ວມາຊື້ໝາກປີ. ເບີ 4 ເດ້ ໂດຍ. ນ້ອງກະຈິວປາ ບໍ່ຄ່ອຍມີຄົນມາຂາຍເນາະ. ເຊົ້າກິນຈຽງ ລາດງຽບໆ. ອັນນີ້ໝາກນາວ ໝາກປີນ້ອຍ ຄັກເນາະ ໝາກປີ ປີແໜ້ນ ປີປ່າ. ອັນນີ້ເນາະ ກະຫຼ່ຳປີ ໂລໜຶ່ງ. ຢູ່ເຮືອນກໍມີລະ ປາດຸກ ປາດຸກຫົວ ປາດຸກອາລົມດີ ປາດຸກຢູ່ເຮືອນ ປາດຸກອາລົມດີ. ໂອ້ ເພຍເວີຍ ເປັນນຳເຮົາສູງບໍ່ວະ? ເອົາຢູ່ເຮືອນເອົາ. ນີ້ອອກຕະຫຼາດກັບໄອ້ອູ້ ບໍ່ມີຄົນເລີຍ. ຍັງນອນ ຍັງນອນຕອນເຝົ້າຮ້ານ ຫຼັບຈົນວ່າແຂນລອຍ. ເຈົ້າຊິຕາຍແລ້ວ ຂຽງນີ້ ສັກຢາສາມເຂັມ. ເຮົາເປັນໄຂ້ກ່ອນໜ້ານັ້ນແລ້ວ ແລ້ວເປັນຫຍັງຂະໜາດເນາະ. ໂອ້ ແທກ. ແລ້ວກໍສັ່ງໄປປົນກັບປາດຸກຫວາ? ບໍ່ສັ່ງ ເພາະກັບ ປາດຸກຢູ່ເຮືອນຄົນ ນີ້ໂຕແບບດຽວນີ້. ເອົາໂຕນີ້ດູ. ໄປເລີຍ ເຂົາເດີເກາະ. ອັນນີ້ແມ່ນຫວາ? ຈະຊ່ວຍບໍ່? ໂອ້ ເຮົາລືມເອົາເຈົ້າຄ້າງເລີຍ. ລືມຄ້າງ. ຊື້ເລືອດ ເອົາ ປາກ່ອນບໍ່? ໄປອູ້ ກັບມາຈຶ່ງເອົາປາ. ກະນັ້ນ ປາໝຶກໃຫຍ່ໆ ກອບ ໂອ້ຍ ເຫັນຢູ່ວ່າເນາະ ເນື້ອເປັນຕາຢ້ານ ບໍ່ ມັນກໍກອບຢູ່. ອັນນັ້ນ ອັນນັ້ນ ອັນຍອດມັນ ໝາກແຕງ. ໄປເລາະມື້ນີ້ແຫຼະ ເຮັດ ມື້ອື່ນໄປເລາະເຂົາຢູ່ນະຄອນ. ໂຄມ ໂຄມ ໂອ ຕົກ ຕົກ. ແມ່ນ. ເອົາເລືອດ ສະບາຍ ເລືອດນີ້ໄປຕົ້ມ ໃບລະຕັດ ຕັດຊະເລີຍ. ເອົາປາ. ເບິດແລ້ວອັນນີ້ແນວຊື້ ໂອ້ ໄປ. ປະມານເທົ່າໃດ? 80 ເຂົ້າປຸ້ນເອື້ອຍອູ້ເອົາລະ ເຂົ້າປຸ້ນ ຊື້ຫວາ? ມື້ອື່ນຈະມາເອົານຳເອື້ອຍມອນແຕ່ເຊົ້າ ສັ່ງເອົາໄວ້. ໄປ ແມ່ເຂົ້າຄວາຍກິນ. ກໍມາຄູນມັນ 50 ບວກ 30 ບວກ 20 25 ບວກນ້ຳກະທິ 40 ບວກນ້ຳໃຈ 13 178,000 ມອນ. ເຂົ້າປຸ້ນອີກຫວາ? ເຂົ້າປຸ້ນອີກ ບວກເຂົ້າປຸ້ນອີກ ຈັກຄືຄົນເຂົ້າປຸ້ນ ປະມານ 200,000 ນີ້ແຫຼະເນາະ. ມາກິນຫິ້ວກໍໄດ້. ຂາຍຖ້ວຍ 40 40 ມື້ອື່ນ ໄດ້ 50 ເລີຍບໍ່ວະ? 40 ຫັ້ນແຫຼະ ພໍດີຄັກ. ນີ້ ອັນນັ້ນໂຮງຮຽນກູຕິທາງຫຼັງ. ກັບໄປບັດນີ້ນະ. ມື້ເຊົ້າເອົາບັກຄູກ້າຂຶ້ນ ອັນນີ້ຈົນວ່າລົດຈົນວາຍເບິດເລີຍ. ໄປ ນີ້ກິນຮອດຮ້ານລະ ມີນາກຳລັງເຮັດອັນນີ້ຢູ່ ວ່າລູກຊີ້ນຮອດດອກ. ໃສ່ນ້ຳມັນຫຼາຍຂະໜາດເນາະ ໄວ້ໃສ່ອູ້ ເອົາຄືບໍ່ຜັກມານຳ ຢູ່ຄາລົດເລີຍ. ອາຫານເລີ່ມຄ່ຳລະ ເລີ່ມມີຄົນມາເລາະລະຈັກໜ້ອຍນະ. ມື້ນີ້ຢ້ານບໍ່ມີຄົນມາເລາະຫຼາຍດອກ ເຈົ້າກິນຈຽງ. ໄປ ນີ້ທຸກຄົນ ຄິດວ່າມາເຮືອນອັນແມ່ປ້າຈັນລະ ເອົາເຄື່ອງມາໄວ້ໄປອອກຕະຫຼາດເມື່ອກີ້ນີ້ ປະ ເອົາໄອ້ໂຕ້ຍໄປຊື້. ໂອ້ ເລືອດໝຸ່ນເບິດບໍ່ຈັກ. ກິນຕົ້ມ ໂຕເລືອດ. ເອົາທຸກຊົງ. ຢູ່ເຮືອນ ຢູ່ສວນກໍມີຫວາ? 30 ພັນ ໂຕນອນຫວາ? ທຸກຄົນເບິ່ງມັນນອນໄໝ? ຄົນເບິ່ງມັນນອນໄໝ? ເບິ່ງມັນນອນໄໝ? ຕາຍລະ ຫາກະນອນນີ້ຫວາປ້າ? ຕາຍ ເລືອດ ລືມ ດີແຕ່ບໍ່ເປັນຫຍັງແຮງ ແຕ່ວ່າລົດເຮົາເປັນ ມັນເນີ້ຍ ປ້າເອົາໄວ້ໂຕະນີ້ລະ ໄປປ້າເຂົ້າຕູ້ເຢັນເດີ ເອົາໄວ້ເສີຊັ້ນ. ມື້ອື່ນເຂົາເຈົ້າຊິຂາຍເຄື່ອງເບິດ. ໄປ ກິກເມືອກ່ອນ ເມືອເຮັດວຽກເຮືອນຕໍ່ບັດນີ້. ນີ້ທຸກຄົນ ຕອນນີ້ກິກກັບມາຮອດເຮືອນແລ້ວເນາະທຸກຄົນ. ມື້ນີ້ເປັນມື້ວັນທີ 19 ເປັນມື້ກິນຂອງເຂົາເຈົ້າເນາະ. ຄືມື້ອື່ນແມ່ອູ້ຊິເຮັດເຂົ້າປຸ້ນ ເພາະວ່າມື້ອື່ນຫັ້ນເປັນມື້ງານແທ້ລະ. ໂອ້ ສຽງ ມື້ອື່ນຫັ້ນເປັນມື້ເຂົາເຈົ້າໄປໂຍນໝາກຂອນ ເຂົາເຈົ້າເລີ່ມໄປໃສ່ຊຸດມົ້ງ ມີແຕ່ຄົນງາມໆເລີຍມື້ອື່ນນີ້. ບາງທີປີນີ້ກຸກກິກກໍວ່າຊິໃສ່ ບາງເທື່ອກໍບໍ່ໄດ້ໃສ່ທຸກຄົນ ຕ້ອງໄດ້ໄປຖ້າເບິ່ງເນາະ. ມື້ອື່ນເປັນມື້ໂຍນໝາກຂອນ ແລ້ວກໍມື້ອື່ນນີ້ຄືຊິຄຶກຄື້ນ ເລີ່ມຄຶກຄື້ນໄປແລ້ວທຸກຄົນ ເລີ່ມມີສຽງໝາກກະລິ້ງນຳລະ. ມື້ນີ້ຫັ້ນພາທຸກຄົນຫັ້ນໄປເບິ່ງ ໄປຈ່າຍຕະຫຼາດໃນການເຮັດເຂົ້າປຸ້ນເນາະທຸກຄົນເນາະ. ບໍ່ຮູ້ວ່າຊິໄດ້ຂາຍບໍ່ ກໍຄືຊິໄດ້ຂາຍດີຢູ່ ເພາະວ່າເຂົາເຈົ້າຫັ້ນເລີ່ມພາກັນໄປໂຍນໝາກຂອນ ແຕ່ວ່າມື້ນີ້ຫັ້ນບໍ່ຄ່ອຍມີລູກຄ້າ ເນື່ອງຈາກວ່າເຂົາເຈົ້າຍັງກິນຈຽງ ເຂົາເຈົ້າກະໜ້າຈະແບບບໍ່ອອກເຮືອນຈັ່ງຊີ້ຊະໄປ. ຄືກຸກກິກຂີ່ລົດມາຫັ້ນ ແຕ່ລະມື້ຫັ້ນລົດສວນກັນຫັ້ນ ປາດ ລົດຈົນຊິຕຳກັນ ໄດ້ຂີ່ຊ້າໆ. ແຕ່ວ່າມາມື້ນີ້ຫັ້ນ ສວນກັນກັບລົດຫັ້ນສອງຄັນນີ້ແຫຼະທຸກຄົນ. ກາຍນັ້ນກໍບໍ່ເຫັນ ແລ້ວກໍເຮືອນຫັ້ນກໍເລີ່ມງຽບ ແລ້ວກໍໄດ້ຍິນສຽງໝາກກະລິ້ງຢູ່ເຮືອນເຂົາເຈົ້າ ແບບເຂົາເຈົ້າເຍົາເຮືອນ ເຂົາເຈົ້າເປັນສາສະໜາຜີຫັ້ນນະ ຈະເຍົາເຮືອນ ກຶ້ງໆໆ ສຽງໝາກກະລິ້ງດັງ ແກລ້ງໆ ຢູ່ທາງໃນ. ແລ້ວກໍ ໂອ້ ຕາຍ ຂີ້ກະເທີດແຕກຕະຫຼອດ. ແລ້ວກະອັນເຂົາເຈົ້າມີໃບເຈ້ຍຂາວໆ ເຫຼື້ອມໆ ສີທອງທຸກຄົນ ຕິດໃສ່ກົ້ນລົດ ໃສ່ຫົວລົດ ໃສ່ອັນເດີເນາະທຸກຄົນເນາະ ປະເພນີເຂົາເຈົ້າ. ກໍຄືມາຖ້າເບິ່ງວ່າມື້ອື່ນມື້ຮື ແລ້ວກະມື້ຕໍ່ໄປຫັ້ນ ເຮົາຊິໄດ້ຂາຍດີບໍ່ທຸກຄົນ ເພາະວ່າສາມມື້ຫັ້ນເປັນມື້ຫຼິ້ນແທ້ ແລ້ວກະອີກສາມມື້ກະມື້ປິດຮ້ານຂອງເຮົາແລ້ວເນາະທຸກຄົນເນາະ. ຫຼັງຈາກທີ່ຂາຍສຳເລັດແລ້ວ ວັນທີ 24 ເຮົາກໍເລີ່ມປິດຮ້ານແລ້ວທຸກຄົນ ບັດນັ້ນນະ ແລ້ວກໍຈົບໄປບຸນກິນຈຽງ. ບໍ່ຮູ້ວ່າຊິໄດ້ທຶນຄືນ ຫຼືວ່າໄດ້ກຳໄລຫຼາຍສ່ຳໃດ ຕ້ອງລໍຕິດຕາມຕອນຕໍ່ໄປເດີທຸກຄົນເດີ. ດຽວຄລິບນີ້ກິກໄປກ່ອນເນາະ ຝາກຕິດຕາມກຸກກິກໄວ້ເດີ ບາຍບາຍ.